ສະບາຍດີທຸກຄົນ, ມື້ນີ້ເຮົາກຳລັງເລີກງານມາເນາະ. ສະພາບຫຼັງເລີກງານກໍບໍ່ຢາກໂອເຄປານໃດເນາະ, ເມື່ອຍແດ່. ມາເບິ່ງກັນວ່າຫຼັງເລີກງານເຮົາຊິເຮັດຫຍັງແດ່. ແລະເຮົາກໍເປີດຫາໃນຕູ້ເຢັນເນາະວ່າມີຫຍັງແດ່, ເຮົາກໍເຫັນໝາກເຂືອເນາະ ສີ່ຫ້າໜ່ວຍໃນຫັ້ນ, ເຮົາກໍເລີຍກຽມອອກມາໄວ້ເນາະ ແລ້ວກໍນຳໄປລ້າງ ເພື່ອທີ່ເຮົາຈະມາເຮັດແນວກິນ. ມື້ນີ້ກໍບໍ່ມີຫຍັງຫຼາຍເນາະ, ເຮົາຊິເຮັດປົ່ນໝາກເຂືອເນາະ. ແລ້ວເຮົາກໍລ້າງໝາກເຂືອໄວ້ແລ້ວເນາະ, ບັດນີ້ເຮົາກໍລ້າງ ລ້າງ ລ້າງໄວ້ ລ້າງແລ້ວລ້າງອີກເນາະ, ຢ້ານມັນບໍ່ສະອາດ. ແລ້ວກໍເດັດຫົວມັນອອກເນາະທຸກຄົນ, ແລ້ວກໍນຳມາ ແລະເຮົາກໍນຳມາຜ່າໄວ້ເຄິ່ງໜຶ່ງເນາະ, ເຄິ່ງໜຶ່ງວັດເຄິ່ງໜຶ່ງ ຜູ້ໃຫຍ່ບ້ານເຄິ່ງໜຶ່ງເນາະ. ໂອ້ຍ ບໍ່ແມ່ນແລ້ວ ບໍ່ແມ່ນແລ້ວ. ບັດນີ້ເຮົາກໍມາຕຽມໜຶ້ງເຂົ້າເນາະ ກັບເຂົ້າທີ່ເຮົາມາໄວ້ເນາະ, ເຮົາກໍຕຽມຊິໜຶ້ງ. ບັດນີ້ເຮົາກໍແບ່ງເວລາ ເຮົາລ້າງໝາກເຂືອແລ້ວ ເຮົາກໍມາໜຶ້ງເຂົ້າ, ໜຶ້ງເຂົ້າແລ້ວເຮົາກໍໄປເຮັດຢ່າງອື່ນເນາະ. ອັນນີ້ກໍເກີດແກັສ, ບັດນີ້ຫ້ອງເຮົາກໍມີແກັສເດ້ແຫຼະ. ເຮົາຕັ້ງໝໍ້ໜຶ້ງເຂົ້າແລ້ວ ແລ້ວເຮົາກໍມາລ້າງຄົວທີ່ເຮົາເຮັດໄວ້ເນາະ, ທີ່ມັນເປື້ອນເຮົາກໍລ້າງລົງ ລ້າງລົງເນາະ, ບໍ່ໃຫ້ນ້ຳມັນຄ້າງໄວ້. ບັດນີ້ເຮົາກໍມາຕຽມຊອຍຊີ້ນໝູຊິໄປປີກເນາະ. ມື້ນີ້ກໍມີສອງຢ່າງເມນູເນາະ, ເຮົາກໍຕຽມຕຳເຄື່ອງປຸງມັນເນາະ ໃຫ້ຫອມໆ, ຕຳຢູ່ເທິງບໍ່ຄັກກໍຍ້າຍມາຕຳລົງລຸ່ມເນາະ, ຢ້ານຫ້ອງຂ້າງໆເຂົາໄດ້ຍິນ ເຂົາຊິມາດ່າຫົວເຮົາເນາະ. ບັດນີ້ເຮົາກໍມາໝັກໝູໄວ້ເນາະ, ໝັກ ໝັກ ໝັກໄວ້ຈົນມັນເປັນສີແບບນີ້ເນາະ, ເຮົາກໍປິດໄວ້. ແລະແລ້ວຂ້ອຍກໍຍາດເວລາມາຖ່າຍຣີວິວສິນຄ້າເນາະ ເພື່ອປັກຕະກ້າຕິກຕັອກ, ແລ້ວກໍມາເບິ່ງໝາກເຂືອທີ່ເຮົາຕົ້ມໄວ້ເນາະ. ແລ້ວໜ້າຕາກໍປະມານນີ້ເນາະ, ຕັດພາບມາເລີຍ ມາເຫັນໄກ່ໃໝ່, ບັດນີ້ຂ້ອຍກໍເທາະເລີຍເນາະ. ໝາກເຂືອກໍເຫັນແຕ່ໝາກເຜັດສີແດງນີ້.